48 ສະຈຸນີ້ ສຸຂະສູ້ໆ ບ່ອນນີ້ສະໝອງຂະໜາດ ເຊີບໍ່ບ່ອນຈຸ ອີລະບໍ່ ໂອ້ຍ ຫຸດໜ້ານີ້ລະ ບໍ່ ໂອ້ຍ ມຣາ ນີ້ມາເຮັດວຽກນີ້ ຈະເບິ່ງນີ້ ເຂົາເຮັດວຽກນີ້ ມີແຕ່ຂີ້ງົວຂີ້ຄວາຍ ເປື້ອນເບິດມືຕີນນີ້ ຊິຫາຄວາມງາມຢູ່ໃສໄດ້ເນາະ ເບິ່ງຕິ ສະພາບເຮັດວຽກແດດກະແດດນີ້ ຊິໃຫ້ຂ້ອຍຂາວໄດ້ຈັ່ງໃດ ບໍ່ມີວັນຂາວດອກແນວນີ້ນີ້ ນ້ອຍເສີ ເອົາ ສ່ຽວ ສ່ຽວ ອູລຄືມສ່ຽວ ເລີຍໄປບອກຢ່າງນີ້ ສ່ຽວຢາກທຳງານ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງຊາວລາວເຮົາ ແລະກະພໍ່ແມ່ພີ່ນ້ອງຊາວຝັ່ງໄທຄືເກົ່າ. ມື້ນີ້ກະມາຢູ່ກັບຊ່ອງສາວຫຼ້າອີກຄືເກົ່າພີ່ນ້ອງ. ໃຜທີ່ເຂົ້າມາຮັບຊົມຄລິບສາວຫຼ້າກະຝາກກົດໄລ ກົດແຊ ກົດຊັບສະໄຄຣບ໌ສາວຫຼ້າແດ່ເດີພີ່ນ້ອງ. ມື້ນີ້ກະຊິພາພີ່ນ້ອງມາເຮັດວຽກເຮັດງານຢູ່ທີ່ສວນກ້ວຍຈີນຄືເກົ່າພີ່ນ້ອງ. ອາຊີບຂອງສາວຫຼ້າກະບໍ່ໝັ້ນຄົງເນາະພີ່ນ້ອງເນາະ ໄປໆມາໆເນາະ ບາງເທື່ອກະໄປນີ້ໄປນັ້ນ ບາງເທື່ອກະມາເຮັດວຽກນຳຈີນເນາະພີ່ນ້ອງ ແບບນີ້ແຫຼະ ອາຊີບທີ່ບໍ່ໝັ້ນຄົງ ແລະກະອາຊີບທີ່ບໍ່ມີໃບປະລິນຍາເນາະພີ່ນ້ອງ. ອາຊີບຕ່ຳໆແບບເຮົານີ້ໄດ້ແຄ່ເປັນກຳມະກອນເຂົາ ຫຼືວ່າເປັນລູກຈ້າງຂອງເຂົານະພີ່ນ້ອງ. ຢູ່ບ້ານສາວຫຼ້ານີ້ສ່ວນຫຼາຍກໍຊິເປັນບໍລິສັດຂອງຄົນຈີນ ແລະກະຂອງຄົນຫວຽດນາມມາຊົນລະປະທານ ຫຼືມາເຮັດທຸລະກິດກ່ຽວກັບປູກກ້ວຍບໍ ປູກອີ່ຫຍັງຕ່າງໆ ຫຼືວ່າຢາງພາລອກຢາງພາລາ ສ່ວນຫຼາຍກໍຊິເປັນຂອງບໍລິສັດເນາະພີ່ນ້ອງ ບໍ່ໄດ້ເປັນສ່ວນຕົວຂອງເຮົາເອງເນາະພີ່ນ້ອງ. ຢູ່ທາງນີ້ ທາງບ້ານສາວຫຼ້ານີ້ ຄັນເປັນຂອງສ່ວນຕົວຂອງຕົວເອງກໍຄື ມີແຕ່ວ່າປູກມັນຕົ້ນເນາະພີ່ນ້ອງ. ຜູ້ໃດທີ່ມີດິນດອນຕອນຫຍ້າຫຼາຍ ເຂົາເຈົ້າກໍປູກມັນຕົ້ນເນາະ ແຕ່ວ່າອັນນີ້ກໍ ຍາມມີວຽກຢູ່ສວນກ້ວຍຈີນ ເຂົາກໍມາເຮັດວຽກຢູ່ສວນກ້ວຍຈີນເນາະ ຍາມປູກມັນຕົ້ນ ເຂົາກໍໄປປູກມັນຕົ້ນ. ແຕ່ວ່າຊ່ວງໄລຍະນີ້ເນາະ ເຮົາຍັງບໍ່ທັນໄດ້ໄປປູກມັນຕົ້ນເນາະ ເຮົາກໍເລີຍມາເຮັດວຽກນຳຈີນເນາະພີ່ນ້ອງ. ອາຊີບຂອງເຮົາກໍຄືບໍ່ຕ້ອງມີໃບປະລິນຍາເນາະພີ່ນ້ອງ ເຮົາກະມາດີ້ນລົນຢູ່ນຳຈີນນີ້ແຫຼະ ມາເປັນລູກຈ້າງເຂົາເນາະພີ່ນ້ອງ. ອາຊີບຕ່ຳໆຢ່າງເຮົາກະໄດ້ແຄ່ລາຍວັນເອງເນາະ ເຮັດແບບລາຍວັນເນາະ ວັນໜຶ່ງກະ 130,000 ກີບນັ້ນເອງເນາະພີ່ນ້ອງ ເຂົາຈ້າງເປັນລາຍວັນໃຫ້. ແຕ່ວ່າຖ້າເຮົາຢາກເຮັດເປັນເດືອນກໍເຮັດໄດ້ເດີ ແຕ່ວ່າເຮົາບໍ່ຢາກເຮັດເປັນເດືອນ ເພາະວ່າເຮົາຍັງມີວຽກເຮັດຢູ່ເຮືອນອີກຫັ້ນນະ ເພາະວ່າເຮົາເຮັດວຽກຢູ່ບ້ານເນາະ. ອັນນີ້ສາວຫຼ້າກະມາເຮັດວຽກຢູ່ບ້ານເລີຍ ບໍ່ໄດ້ເຮັດບ່ອນອື່ນເນາະ ເພາະວ່າສວນກ້ວຍຈີນໂຕນີ້ກະຢູ່ກັບບ້ານສາວຫຼ້າເລີຍເນາະ. ສາວຫຼ້າເອງກະແບບເລີຍຢາກມາເຮັດວຽກຢູ່ນີ້ເນາະ ເພາະວ່າປົກກະຕິແລ້ວຫັ້ນນະ ບາງຄົນກະຊວນສາວຫຼ້າໄປເຮັດວຽກບ່ອນອື່ນຢູ່ ບາງຄົນກະຊວນສາວຫຼ້າໄປເຮັດວຽກຢູ່ຝັ່ງໄທບໍ ຢູ່ສາມຫຼ່ຽມບໍ ຫຼືວ່າຢູ່ບໍລິສັດອື່ນໆຕ່າງໆຫັ້ນນະ ທີ່ວ່າມັນໄກຈາກບ້ານກໍມີ ແຕ່ວ່າສາວຫຼ້າເລືອກເຮັດຢູ່ນີ້. ເປັນຫຍັງສາວຫຼ້າຈຶ່ງເລືອກເຮັດຢູ່ນີ້? ເພາະວ່າມັນໃກ້ເຮືອນຕົວເອງ ໃກ້ເຮືອນໃກ້ບ້ານຕົວເອງ ກະຍາມແບບວ່າເຮົາມີວຽກຢູ່ຄອບຄົວ ເຮົາກໍໄດ້ຊ່ວຍວຽກຄອບຄົວເນາະ. ຖ້າມື້ໃດບໍ່ມີ ເຮົາກະມາເຮັດວຽກນຳຈີນແບບນີ້ແຫຼະ ມາຫາເງິນລາຍວັນເນາະ ພໍໄດ້ລ້ຽງຊີບຕົວເອງໄປວັນໆ ພີ່ນ້ອງ ຫາເຊົ້າກິນຄ່ຳ. ອາຊີບສາວຫຼ້າກະແບບນີ້ເນາະ ອາຊີບບໍ່ໝັ້ນຄົງ ອາຊີບທີ່ບໍ່ມີໃບປະລິນຍາ ອາຊີບທີ່ແບບບໍ່ໄດ້ຮຽນຈົບມາແຕ່ໃສ ກະຄືແບບບໍ່ຕ້ອງມີບົດຮຽນອີ່ຫຍັງມາກມາຍ ເຮັດຕາມເຂົາສັ່ງ ເຮັດຕາມເຂົາແນະນຳເນາະພີ່ນ້ອງ. ເພາະວ່າເຮົາບໍ່ມີອາຊີບທີ່ໝັ້ນຄົງ ແລະກະບໍ່ມີເງິນ ບໍ່ມີໃບປະລິນຍາ ກະຊິປະມານນີ້ແຫຼະພີ່ນ້ອງ. ຮຽນໄປຮຽນມາກະບໍ່ໄດ້ຫຍັງນຳເຂົາ ກະມາເຮັດວຽກນຳຈີນຄືເກົ່າ ມາເປັນທາດເຂົາ ຫຼືມາເປັນກຳມະກອນເນາະ. ເອີ້ນທາດກໍບໍ່ໄດ້ດອກ ເອີ້ນກຳມະກອນຊະພີ່ນ້ອງ ເອີ້ນທາດມັນຊິດູແບບໂຫດຮ້າຍເກີນໄປເນາະ. ເພາະວ່າຊຸມື້ນີ້ເຮົາເຮັດວຽກຕາມໂມງຕາມເວລາເດ້ເນາະພີ່ນ້ອງ ເຂົາກໍບໍ່ໄດ້ເອີ້ນທາດດອກ ກໍເອີ້ນແບບກຳມະກອນລາຍວັນຫຍັງພວກນີ້ ຫຼືວ່າກຳມະກອນທົ່ວໄປ ຮັບຈ້າງທົ່ວໄປນີ້ແຫຼະ. ບາງມື້ມີວຽກນີ້ວຽກນັ້ນ ເຮົາກໍເຮັດໄປເລີຍເນາະ ຂໍແຕ່ມີວຽກ ຂໍແຕ່ໄດ້ເງິນມາພີ່ນ້ອງ. ເຖິງເງິນເຮົາຊິໄດ້ໜ້ອຍແຕ່ລະມື້ ແຕ່ວ່າຍັງດີກວ່າເຮົາບໍ່ໄດ້ເນາະພີ່ນ້ອງເນາະ. ວຽກໂຕໃດທີ່ມັນພໍໄດ້ເງິນ ພໍເຮັດໄດ້ກໍເຮັດໄປພີ່ນ້ອງ. ບາງຄົນເບິ່ງອາຊີບຂອງສາວຫຼ້າ ປ້າ ມັນຄືແບບເປື້ອນຝຸ່ນແຮງວ່າ ແບບວ່າ ອາຊີບແບບນີ້ຫັ້ນນະ ມັນໂຄດເປື້ອນ ມັນໂຄດແດດເລີຍຫັ້ນນະພີ່ນ້ອງ. ບາງຄົນກະຊວນສາວຫຼ້າວ່າໄປເຮັດບ່ອນນີ້ບ່ອນນັ້ນ ໃຫ້ມັນຊິດີກ່ອນ ວ່າເງິນເດືອນກະຫຼາຍ ແລ້ວກະບໍ່ຕາກແດດຕາກຫຍັງ, ແຕ່ວ່າເຮົາຕ້ອງຄິດເບິ່ງວ່າພໍ່ແມ່ເຮົາກະເຖົ້າແລ້ວພີ່ນ້ອງ. ຖ້າວ່າງົມແຕ່ຫາເງິນ ຫາເງິນ ຫາເງິນ ໄດ້ເງິນມາກະບໍ່ໄດ້ຢູ່ນຳພໍ່ແມ່ຫັ້ນນະ. ສາວຫຼ້າກະເລີຍຄິດວ່າແນວນີ້ເນາະ ເພາະວ່າສາວຫຼ້າເອງເຄີຍເປັນແບບວ່າໄປຢູ່ບ່ອນອື່ນແລ້ວຫັ້ນນະ ແລ້ວກະບັງເອີນແບບພໍ່ບໍ່ສະບາຍອີ່ຫຍັງ ເຮົາກະບໍ່ໄດ້ມາ ເພາະວ່າຊ່ວງນັ້ນກະເປັນຊ່ວງໂຄວິດແດ່ ກະເລີຍບໍ່ໄດ້ມາ. ພໍດີມາຮອດຕອນພໍ່ເສຍ ຕອນພໍ່ບໍ່ສະບາຍອີ່ຫຍັງກະບໍ່ໄດ້ມາດູແລ ບໍ່ໄດ້ມາເບິ່ງແຍງຫັ້ນນະ. ຕອນນີ້ສາວຫຼ້າກະເຫຼືອແຕ່ແມ່ເນາະ ສາວຫຼ້າກະເລີຍຕັດສິນໃຈຍາກ ກ່ອນຊິໄປບ່ອນອື່ນກະ ມັນແບບມັນຍາກເອງ ມັນຍາກແຮງສຳລັບສາວຫຼ້າເດີ ຊ່ວງນີ້ແບບ ສາວຫຼ້າຄິດວ່າຖ້າສາວຫຼ້າໄປບ່ອນອື່ນແລ້ວຫັ້ນນະ ຖ້າແມ່ບໍ່ສະບາຍນີ້ ເຮົາບໍ່ໄດ້ມາອີກ ແລ້ວກະສົ່ງເງິນມາກະຄືເກົ່າ ເຮົາບໍ່ໄດ້ມາເຫັນກັບຕາອີ່ຫຍັງຫັ້ນນະ. ສາວຫຼ້າກະເລີຍວ່າ ເອີ ຢູ່ບ້ານເຮົາກະດີຄືກັນ ພໍໄດ້ຍາມມີວຽກບ່ອນນີ້ກະມາເຮັດບ່ອນນີ້ ພໍມີວຽກຢູ່ເຮືອນກະເຮັດຢູ່ເຮືອນຫຍັງຫັ້ນນະ ຊ່ອຍໆກັນຊີ້ນະພີ່ນ້ອງ. ກະເລີຍຕ້ອງໄດ້ເລືອກມາເຮັດວຽກຢູ່ນີ້ເນາະ. ກະຄືເຫັນນີ້ແຫຼະ ວຽກງານຂອງສາວຫຼ້າກະເປື້ອນຝຸ່ນແດ່ຈັກໜ້ອຍພີ່ນ້ອງ ຕາກແດດຕາກລົມ ຕາກຝົນຕາກໜາວຊີ້ແຫຼະພີ່ນ້ອງ. ຍາມຝົນກະຕາກຢູ່ນີ້ແຫຼະ ຍາມໜາວກະຢູ່ນີ້ແຫຼະ. ແຕ່ວ່າອັນນີ້ນີ້ ຊ່ວງນີ້ກະຢູ່ໃນໄລຍະທີ່ວ່າຕາກແດດແດ່ຈັກໜ້ອຍ ເພາະວ່າຊ່ວງເດືອນ 5 ເດືອນ 4 ເດືອນ 5 ນີ້ ອາກາດຍັງຮ້ອນຫຼາຍ ຍັງແດດຫຼາຍພີ່ນ້ອງ. ແຕ່ວ່າບາງເທື່ອກະຝົນຕົກເນາະ ຢູ່ບ້ານສາວຫຼ້າກະ ບາງເທື່ອກະຝົນຕົກ ບາງເທື່ອກະຟ້າມືດເນາະ ເພາະມັນຊິຕົກລະດູໜ້າຝົນແລ້ວ. ຖ້າມາຮອດລະດູໜ້າຝົນແລ້ວ ສາວຫຼ້າເອງກະອາດຈະບໍ່ຄ່ອຍໄດ້ມາເຮັດວຽກຢູ່ນີ້ເນາະ ບາງທີກະໄປປູກມັນ ແລ້ວກະບາງທີກະໄປເຮັດນາຄືເກົ່າເນາະພີ່ນ້ອງ. ຖ້າເບິ່ງກ່ອນວ່າປີນີ້ເຮົາຊິໄດ້ປູກມັນບໍ່ ຫຼືວ່າຈັ່ງໃດ ເຮົາກະເບິ່ງຕາມນັ້ນເນາະພີ່ນ້ອງ. ບາງຄັນເຮົາບໍ່ໄດ້ເຮັດນາ ແລ້ວກະເຮົາຊິປູກເຂົ້າຢູ່ບ່ອນທີ່ສາວຫຼ້າໄປຮື້ໄຮ່ຮື້ສວນບ່ອນຖ່າຍຄລິບມື້ວັນກ່ອນເດ້ພີ່ນ້ອງ. ຕອນນັ້ນສາວຫຼ້າຖ່າຍຄລິບໄວ້ ອັນນີ້ວ່າຊິປູກມັນເນາະ ແຕ່ວ່າເຮົາຍັງບໍ່ທັນໄດ້ປູກເທື່ອ ເພາະວ່າເຮົາຍັງບໍ່ທັນໄດ້ ອັນນີ້ບໍ່ທັນໄດ້ກະກຽມ ແລ້ວກະຝົນຍັງບໍ່ທັນຕົກເທື່ອເນາະ ກະເລີຍວ່າມີວຽກຢູ່ນຳຈີນ ເຮົາກະເລີຍມາເຮັດວຽກຢູ່ນີ້ກ່ອນ ເພື່ອໄດ້ເງິນມາແລ້ວ ເພື່ອວ່າໄດ້ຊື້ກິນຊື້ຢາກຫັ້ນນະ ພໍໄດ້ໃຊ້ໄດ້ສອຍເລັກນ້ອຍຫຍັງນີ້ແຫຼະ. ວຽກທີ່ສາວຫຼ້າເຮັດກະບໍ່ໄດ້ເກັບດອກເງິນຄຳຫຍັງພີ່ນ້ອງ ແຕ່ວ່າຄັນວ່າສະເລ່ຍລວມເດືອນແລ້ວທີ່ສາວຫຼ້າເຮັດນີ້ ມັນກະໄດ້ຢູ່ 3 ລ້ານ 9 ເດີພີ່ນ້ອງ ເງິນເດືອນຫັ້ນນະ 3 ລ້ານ 9 ກະປະມານຢູ່ 5000 ເນາະ 5000 ກວ່າໆເນາະພີ່ນ້ອງ 5000 ແຫຼະ ປະມານນີ້ແຫຼະ. ເພາະວ່າຄັນ 10,000 ກະເທົ່າໃດກໍ 10,000 ກະ 6 ລ້ານປາຍເນາະ ປະມານຢູ່ 5000 6000 ນີ້ແຫຼະ ເງິນເດືອນສາວຫຼ້າເນາະ. ເວລາຄັນໄລ່ເງິນເດືອນແລ້ວມັນກະຕ່ຳໆ ພີ່ນ້ອງ ບໍ່ສົມກັບຄ່າແຮງຄ່າເຫື່ອທີ່ເຮົາຕາກແດດຕາກຝົນນີ້ດອກ ເວົ້າອີ່ຫຼີ. ອັນນີ້ກະຫາເງິນລ້ຽງຜົວ ນີ້ມາເຮັດວຽກນີ້ ຈະເບິ່ງນີ້ ຂ້ອຍເຮັດວຽກນີ້ ມີແຕ່ຂີ້ງົວຂີ້ຄວາຍ ເປື້ອນເບິດມືຕີນນີ້ ຊິຫາຄວາມງາມຢູ່ໃສໄດ້ເນາະ. ເບິ່ງຕິ ສະພາບເຮັດວຽກແດດກະແດດນີ້ ຊິໃຫ້ຂ້ອຍຂາວໄດ້ຈັ່ງໃດ? ບໍ່ມີວັນຂາວດອກແນວນີ້ນີ້ ລອຍຊະ. ເອົາ ນີ້ຖ່າຍພາບ ເອີ ຖ່າຍພາບອັນແດະແລ້ວ ເຊືອກອາດຈະຢາກດັກ ຖ່າຍຫາກອນແລ້ວ. ເບິ່ງອາກາດພີ່ນ້ອງ ໂອ້ຍ ໂຄດແດດ ແດດແທ້ແດດວ່າເນາະ ເພາະມັນບໍ່ມີຮົ່ມເລີຍ ເຂົາດຸດມາໃໝ່ໆນະ ມັນກະເລີຍບໍ່ຄ່ອຍມີຮົ່ມມີຫຍັງເນາະ ມັນແບບຢູ່ກັບແດດເລີຍຈັ່ງຊີ້ນະ ສູ້ຊີວິດຂະໜາດເລີຍ. ອັນນີ້ສາວສຸຂາກັບສາວອັນນີ້ກະ ໂອ້ ພາກັນຄຸຍຂີ້ງົວຂະໜາດເລີຍ ຄຸຍແທ້ຄຸຍວ່າວ່າຊັ້ນ ແບບເຮົາເປັນຄົນມາຖອກຂີ້ງົວຫັ້ນນະ ເຂົາເຈົ້າກໍໄປແບກຂຶ້ນ ແບບມັນເປັນສີພູໆແດ່ຈັກໜ້ອຍ ເພາະວ່າມັນຢູ່ຕີນພູເນາະພີ່ນ້ອງ ເຂົາກະເອົາຂີ້ງົວນີ້ໄປຖອກໃສ່ຂຸມອີ່ຫຍັງຫັ້ນນະ. ອີກຕໍ່ໄປກະຊິໄດ້ປູກກ້ວຍແລ້ວເດີ ແຕ່ວ່າຍັງຍາວເນາະ ຍັງດົນເຕີບຈັ່ງຊິໄດ້ປູກກ້ວຍນະພີ່ນ້ອງ ບໍ່ໄດ້ປູກຕອນນີ້ດອກ ປະມານຢູ່ເດືອນ 6 ພຸ້ນລະມັ້ງ ຈັ່ງຊິໄດ້ປູກກ້ວຍ ເພາະວ່າຫຼັງຈາກທີ່ເຮົາມາຖອກປຸຍຈັ່ງຊີ້ແລ້ວ ເຮົາກະຍັງຊິມາໃສ່ປຸຍເລັ່ງອີກ ຫຼືວ່າຍັງຊິຕໍ່ທໍ່ອີກຫຍັງປະມານນີ້ຫັ້ນນະ. ກຳມະກອນກະ ແຕ່ລະຄົນເນາະພີ່ນ້ອງ ເປັນຕາອີ່ຕົນອີ່ຕົນເນາະ. ເຮົາເປັນຄົນບໍ່ມີເດ້ ເຮົາບໍ່ມີຫຍັງ ເຮົາບໍ່ມີທາງໄປ ແລ້ວເຮົາບໍ່ມີບ່ອນເຮັດ ເຮົາກະມາເຮັດຢູ່ນີ້ແຫຼະ ເປັນກຳມະກອນຄົນຈີນນີ້ແຫຼະພີ່ນ້ອງ. ເວົ້າແລ້ວຢູ່ປະເທດລາວນີ້ ສ່ວນຫຼາຍກະຊິເປັນຂອງຄົນຈີນຄົນຫວຽດເນາະ ຫຼາຍຂະໜາດເລີຍ. ຄົນຫວຽດຄົນຈີນນີ້ມາປະເທດລາວແຕ່ເໜືອຮອດໃຕ້ເລີຍ ບອກຕົງໆວ່າຫຼາຍແທ້ຫຼາຍວ່າເດີ. ມາບາດນີ້ພີ່ນ້ອງ ມາຕັດພາບຕອນນີ້ ເຮົາກະຊິພາກັນເລີກວຽກແລ້ວເນາະ ເລີກວຽກເຮົາກະຊິເມືອຮອດນິຄົມ ບາດນີ້ພີ່ນ້ອງ ມາຮັບເງິນຮັບທອງ ບາດນີ້ ເພາະເຂົາຈ່າຍແຕ່ລະມື້ເດ້. ນີ້ເຮົາຊິພາພີ່ນ້ອງຍ່າງເມືອ ປາດ ແຕ່ລະຄົນເນາະ ເຮັດວຽກແລ້ວກະພາກັນ ເຈຍສາ ເຈຍກະສອກ ເຈຍກະຊາງ ເຈຍຖວກ ເຈຍທຸງຫຍັງນີ້ແຫຼະພີ່ນ້ອງເອີຍ ຟ້າວພາກັນເມືອນີ້ແຫຼະ. ຍາມອາກາດຍາມແລ້ງໆ ກໍຊິປະມານນີ້ເດີຈ້າພີ່ນ້ອງ ຢູ່ບ້ານສາວຫຼ້າເນາະ ຝົນກໍບໍ່ຄ່ອຍຕົກ ແລ້ວກະແດດກະແດດເນາະ ຊ່ວງນີ້ອາກາດມັນກະຊິແດດແດ່ ແຕ່ບ້ານສາວຫຼ້າທີ່ຈິງແລ້ວມັນກະຕິດພູຢູ່ໃດ໋ພີ່ນ້ອງ ຄັນຝົນຕົກແດ່ຈັກມື້ໜຶ່ງສອງມື້ກະເຢັນໆ ເວົ້າຄວາມຈິງ ອັນນີ້ນີ້ມັນເຢັນໃດ໋ ຖ້າວ່າມັນຕິດພູຕິດຜາແນວນີ້ ອາກາດມັນກະເຢັນນະພີ່ນ້ອງ. ເບິ່ງແມ ທາງໃດກະມີແຕ່ອັນນີ້ ເພາະວ່າເຮົາເຮັດວຽກມັນໄກເດ້ ມັນໄກຈາກນິຄົມເນາະ ເຮົາກໍຕ້ອງໄດ້ຍ່າງເມືອອີກ ຍ່າງໄປຍ່າງມາຢູ່ນີ້ພີ່ນ້ອງ ຍ່າງກະປະມານ 30 ນາທີພຸ້ນລະ ມັນໄກເນາະ ເຮົາມາແຕ່ຕີນພູພຸ້ນ ເຮົາກະຍ່າງມາຮອດພີ້ອີກ ກວ່າຊິມາຮອດນິຄົມກະ ໂອ້ໂຫ ພີ່ນ້ອງເອີຍ ຄວາມວ່າໄກເນາະ ຍ່າງຈົນເມື່ອຍພຸ້ນລະ. ໂອ້ ບັນຍາກາດເນາະພີ່ນ້ອງເອີຍ ຍາມແລງຊີ້ ຕາເວັນໃກ້ຕົກດິນກະຊິປະມານນີ້ແຫຼະ ອາກາດກະດີໆເນາະ ຄັນວ່າຝົນຕົກແດ່ກະໂຄດດີເລີຍ. ບັດນີ້ກະຊິຂໍໂຕສ່ຳນີ້ເດີພີ່ນ້ອງ ບັດນີ້ໄປພົບກັນໃໝ່ໃນຄລິບໜ້າເລີຍ ສະບາຍດີຈ້າ.